ຮຽນພະລາຊະທານນາຍົກລັດຖະມົນຕີແຫ່ງພະລາຊະອານາຈັກລາວພັດຖິ່ນທີ່ເຄົາລົບ. ຕອນນີ້ຂ້ານ້ອຍຊາບວ່າພະລາຊະທານເດີນທາງມາເມືອງຊຽໂຕ ຈຶ່ງຢາກມາຂໍສຳພາດພະລາຊະທານກ່ຽວກັບບັນຫາການເມືອງຫຼາຍບັນຫາທີ່ພວກຂ້າພະເຈົ້າໄດ້ຮັບຟັງຈາກປະຊາຊົນຄົນລາວຢູ່ນອກວົງການລັດຖະບານ, ເຊິ່ງລ້ວນເປັນບັນຫາທີ່ເປັນຕາສົນໃຈຫຼາຍ. ຂ້ານ້ອຍຂໍຮຽນຖາມພະລາຊະທານເປັນຂໍ້ໆດັ່ງຕໍ່ໄປນີ້. ຂໍ້ທີໜຶ່ງ, ພະລາຊະທານມີຄວາມເຫັນແນວໃດກ່ຽວກັບການຈັດກອງປະຊຸມທາງການເມືອງຂອງຄະນະຊາວລາວຢູ່ນະຄອນຊິດນີ ທີ່ຜ່ານມານີ້ ທີ່ປະເທດອອສເຕຣເລຍ, ນຳໂດຍຍານາງ ດຣ. ບຸນທອນ ຈັນທະລາວົງ ແລະ ເພິ່ນຈະຈັດຂຶ້ນອີກຕື່ມຄັ້ງໜຶ່ງທີ່ນະຄອນຫຼວງວໍຊິງຕັນ ດີຊີ ໃນວັນທີ 29 ຕຸລາ ທີ່ຈະມາເຖິງນີ້ດ້ວຍ. ຂໍໃຫ້ພະລາຊະທານ ໂອເຄ ຂໍຂອບໃຈທ່ານຜູ້ສຳພາດ. ກອງປະຊຸມຂອງຄະນະພັນທະມິດເພື່ອປະຊາທິປະໄຕໃນລາວ ຢູ່ທີ່ນະຄອນຊິດນີ ອອສເຕຣເລຍ ວັນທີ 17 18 19 ເດືອນອອກັດເນາະ ຜ່ານມານີ້. ໂດຍ ເຊັບເທັມເບີ ອອກັດ ເຊັບເທັມເບີ ແມ່ນລະ ເຊັບເທັມເບີ ເຊັບເທັມເບີ ກໍເປັນຄວາມກ້າວໜ້າໜຶ່ງຂອງການເມືອງລາວນອກປະເທດ. ການເຄື່ອນໄຫວຂອງແຕ່ລະກຸ່ມເພື່ອແກ້ບັນຫາລາວນັ້ນນະ ເປັນຜົນປະໂຫຍດສຳລັບປະຊາຊົນລາວ ແລະ ສຳລັບຊາດເຮົາ ແລະ ພວກເຮົາກໍເຝົ້າຄອຍກ່ຽວກັບການເຄື່ອນໄຫວອັນນີ້ຄືກັນ. ລັດຖະບານປະຊາລາວພັດຖິ່ນນີ້ຍິ່ງສົນໃຈຫຼາຍກ່ຽວກັບການເຄື່ອນໄຫວ ແລະ ຢາກຮຽກຮ້ອງໃຫ້ທຸກໆກຸ່ມຫັ້ນມີການເຄື່ອນໄຫວ ມີເປົ້າໝາຍອັນໜຶ່ງອັນດຽວກັນໃນການທີ່ຈະແກ້ໄຂບັນຫາ ເພາະວ່າບັນຫາລາວມັນບັນຫາອັນດຽວກັນ. ມີຫຼາຍກຸ່ມຂອງພວກເຮົາ ແຕ່ບັນຫາອັນດຽວກັນ. ແຕ່ເຮົາແຍກກຸ່ມຂຶ້ນມາເວົ້າຄົນລະຄຳ ເສຍເວລາໄປຄົນລະເທື່ອ. ສິ່ງເຫຼົ່ານີ້ທັງໝົດເສຍເວລາມາຕັ້ງ 30 ກວ່າປີ ມັນບໍ່ແມ່ນຄວາມຜິດຂອງໃຜ ມັນແມ່ນຄວາມທີ່ເຮົາເວົ້າບໍ່ເປັນເອກະພາບ. ດັ່ງນັ້ນ ການຈັດກອງປະຊຸມຂຶ້ນຢູ່ຊິດນີນີ້ ຢາກໃຫ້ມີເອກະພາບຂຶ້ນມາຫັ້ນ ດຣ. ບຸນທອນ ຈັນທະລາວົງ ແລະ ຄະນະຂອງເພິ່ນກໍຈັດໄດ້ຜ່ານໄປໂດຍດີ. ພວກເຮົາກໍໃຫ້ຄວາມສົນໃຈຢູ່. ລັດຖະບານປະຊາລາວພັດຖິ່ນໄດ້ສົ່ງຂໍ້ສະເໜີໄປຫັ້ນມີຢູ່ສາມຂໍ້ ເຊິ່ງແມ່ນມີຜູ້ຕາງໜ້າເຮົາທີ່ຖືກເຊີນໃນນາມສ່ວນຕົວໄປ ກໍໄດ້ຕັ້ງຄຳຖາມໜຶ່ງ ການແກ້ໄຂບັນຫາເມືອງລາວນີ້ ທຳມະດາມັນຕ້ອງມີຫ້າເອກະພາບ ຫ້າຢູນິຕີ ຫຼືວ່າຢູນິຟິເຄຊັນ. ຫ້າອັນທີໜຶ່ງກໍໝາຍຄວາມວ່າມີເອກະພາບດ້ານໂຄງການ, ໂຄງສ້າງ, ນະໂຍບາຍຕ່າງໆຂອງການເມືອງ. ອັນທີສອງກໍມີເອກະພາບໃນດ້ານຄະນະຜູ້ນຳການຈັດຕັ້ງນຳພາ. ອັນທີສາມກໍຕ້ອງມີເອກະພາບໃນດ້ານແຜນນະໂຍບາຍໃນການປະຕິບັດງານຮ່ວມກັນ. ອັນທີສີ່ ເອກະພາບໃນດ້ານກຳລັງ ແລະ ເອກະພາບໃນດ້ານການເງິນ. ມັນມີຫ້າເອກະພາບ ແຕ່ຂ້າພະເຈົ້າໄດ້ສົ່ງໄປສາມເອກະພາບ ຢາກໃຫ້ພວກເພິ່ນຄິດ ກໍຄືໜຶ່ງ ເອກະພາບໃນດ້ານແຜນນະໂຍບາຍໃນການປະຕິບັດງານ ກ່ຽວກັບການຕໍ່ສູ້ແກ້ໄຂບັນຫາ. ອັນທີສອງມາແມ່ນເອກະພາບໃນດ້ານການເງິນ, ສາມມາເອກະພາບໃນດ້ານກຳລັງ ຫຼື ແຜນໃນການປະຕິບັດງານດ້ານ real action ກໍວ່າໄດ້ ຫຼືວ່າການປະຕິບັດຈິງໆ. ແຕ່ວ່າກໍບໍ່ໄດ້ມີຄຳຕອບຫຍັງທີ່ສະເໜີໄປຫັ້ນ ກໍບໍ່ເປັນຫຍັງ ເຂົ້າໃຈວ່າເພິ່ນຄືຊິຮັບໄປສຶກສາ. ຄັນເຮົາບໍ່ອອກຄວາມເຫັນ ກໍສະແດງວ່າເພິ່ນກໍບໍ່ໄດ້ຍິນ ມັນກໍເລີຍແລ້ວກັນໄປ. ດຽວນີ້ເຮົາໄດ້ສົ່ງຄວາມເຫັນໄປແລ້ວ ເຮົາກໍຖ້າຟັງຢູ່. ບາດນີ້ການທີ່ຈະເຄື່ອນໄຫວ ມີກອງປະຊຸມຢູ່ວໍຊິງຕັນ ດີຊີ ຫຍັງຫັ້ນ ກໍແມ່ນເລື່ອງຂອງເພິ່ນ ຈັກຊິແມ່ນກຸ່ມໃດແດ່ ກໍໄດ້ຍິນມາ ມັນກໍມີກະແຈກກະຈາຍຢູ່. ແຕ່ວ່າຂ້າພະເຈົ້າສົນໃຈຢູ່ມັນວ່າ ການເຄື່ອນໄຫວໃດໆຂອງກຸ່ມລາວນອກໃນການຕໍ່ສູ້ຫັ້ນ ມັນມີຜົນປະໂຫຍດທັງໝົດ ລະມີແຕ່ວ່າເຮົາຫັ້ນ ບັນຫາລາວໃຫຍ່ກວ້າງຂວາງ ກະແຈກກະຈາຍ 30 ກວ່າປີມາແລ້ວ ດົນໆຈັ່ງມີປະຊຸມເທື່ອໜຶ່ງຫັ້ນ ມັນກໍບໍ່ຄັກປານໃດ. ຕ້ອງໝັ່ນປະຊຸມກັນເລື້ອຍໆ ແລະ ສຶກສາບັນຫາໃຫ້ມີເອກະພາບ ໃຫ້ເຂົາເຂົ້າໃຈກັນ ແລະ ເວລາຄວາມດີມັນຈະ ຜົນປະໂຫຍດມັນຈະເກີດຂຶ້ນເອງ. ໂດຍ ຈັ່ງຊັ້ນ. ໂອເຄ ແລ້ວກະຂໍ້ທີສອງ ພວກຂ້ານ້ອຍໄດ້ຮັບຊາບວ່າມີຄະນະຮັບຜິດຊອບຂອງ ດຣ. ບຸນທອນ ຈັນທະລາວົງ ໃນອັນທີ່ເອີ້ນວ່າພັນທະມິດເພື່ອປະຊາທິປະໄຕໃນລາວ ສະເໜີວ່າຢາກຂໍໃຫ້ລາວທຸກກຸ່ມຈັດສົ່ງການເງິນໄປເຂົ້າຈຸດສູນກາງບ່ອນດຽວກັນ ເພື່ອການດຳເນີນແຜນຄືກຸ່ມດອກຈຳປາກຸ່ມດຽວ. ເລື່ອງນີ້ ພະນະທ່ານມີຄວາມເຫັນແນວໃດ? ໂດຍຄະນະແຈ້ງວ່າ ຄະນະໄດ້ມອບໃຫ້ ດຣ. ຍານາງ ບຸນທອນ ເປັນປະທານສູງສຸດແລ້ວ. ກະອັນນີ້ກະໄດ້ຍິນມາຈັ່ງຊັ້ນ ແຕ່ລວມແລ້ວລະເຮົາກະບໍ່ຄ່ອຍຈະເຂົ້າໃຈແຈ້ງຫຼາຍປານໃດວ່າ ການເລືອກຕັ້ງໃຫ້ ດຣ. ບຸນທອນ ເປັນປະທານຫຍັງຫັ້ນ ມັນກະມີປະຊຸມຢູ່ 209 ຢູ່ບຣັກເຊວ ເບນຢຽມຫັ້ນ ແລ້ວລະຕົກລົງກັນຢ່າງໃດກະຄືຊິແມ່ນເທົ່ານັ້ນ. ແຕ່ບັນຫາທີ່ມີເອກະພາບທົ່ວໂລກບອກວ່າ ມັນແມ່ນຂຶ້ນກັບ ດຣ. ບຸນທອນ ນີ້ຍັງບໍ່ທັນມີມະຕິ. ຂ້າພະເຈົ້າກໍຖ້າຟັງຢູ່ ເພາະວ່າໃນນາມລັດຖະບານນີ້ບໍ່ໄດ້ກ່ຽວຂ້ອງໃນການທີ່ຈະໄປຍາດຕຳແໜ່ງພັນທະມິດຫັ້ນ ແຕ່ສະໜັບສະໜູນ ໃຫ້ສະໜັບສະໜູນ. ບາດນີ້ຄັນວ່າເພິ່ນເລືອກ ຖືວ່າມັນລະດັບໂລກ ຫຼືວ່າ worldwide ຄົນລາວທົ່ວໄປຮັບຮູ້ແລ້ວ ກໍບໍ່ມີບັນຫາຫຍັງ ກໍຍິນດີຊະ. ອັນນີ້ແມ່ນບັນຫາໜຶ່ງກ່ຽວກັບເລື່ອງຜູ້ນຳ. ບັນຫາທີສອງ ກ່ຽວກັບດ້ານການເງິນນີ້ ອັນນີ້ມັນກໍຍາກຢູ່ ເພາະວ່າຄຳວ່າສູນກາງທີ່ເວົ້າ ເຮົາຊີ້ເອົາຊື່ໆນີ້ ບໍ່ໄດ້ຖືກຮັບຮູ້ທົ່ວໄປນີ້ ມັນກະຕັ້ງສູນກາງ ມັນແມ່ນສູນກາງສ່ວນຕົວ. ລັດຖະບານເຮົານີ້ກໍເງິນຂອງລັດຖະບານກໍມີຢູ່ ແມ່ນສູນກາງລັດຖະບານ. ເພາະສະນັ້ນເຮົາກໍມີສິດປະຕິບັດນີ້ ແລະ ຢາກໃຫ້ເຮົາປະຕິບັດຮ່ວມກັນ ມັນຈະຕ້ອງຕົກລົງກັນ ເປັນເອກະພາບຮັບຮູ້ນຳກັນ. ອັນນີ້ແມ່ນເລື່ອງການເງິນ. ອັນທີສາມມາ ການເງິນນີ້ຈະສົ່ງໄປໃສຫັ້ນ ມັນຈະຕ້ອງມີການ ມີຄະນະທີ່ຮັບຜິດຊອບຄັກແນ່ວ່າແມ່ນໃຜເປັນນາຍຄັງ ແມ່ນໃຜເປັນຜູ້ກວດກາການຄັງ ແລະ ສົ່ງໄປໃສ ແລະ ວິທີການໃຊ້ຈ່າຍຄວບຄຸມຈັ່ງໃດ. ແຕ່ຮູ້ແລ້ວວ່າເອົາໄປໃຊ້ຈ່າຍທາງໜ້າແນວໜ້າ ມັນກໍຕ້ອງເປັນຈັ່ງຊັ້ນ ແຕ່ວ່າໃຊ້ຈ່າຍວິທີໃດລະ ມັນແມ່ນຄວາມສົນໃຈທີ່ຈະຕ້ອງສຶກສາກັນ. ບາດນີ້ຄືກັບເລື່ອງເກົ່າທີ່ຂ້າພະເຈົ້າເຄີຍໄດ້ທ້ວງສະໄໝແນວໂຮມໃໝ່ໆ ໃນຄົນໝູ່ປ່າຫັ້ນ ສ່ວນຫຼາຍລະການເກັບເງິນກັນນີ້ ບໍ່ຄ່ອຍຢາກຮູ້ຈັກວ່າແມ່ນໃຜເປັນນາຍຄັງ ໃຜເປັນຜູ້ກວດກາການຄັງ. ບາດນີ້ເວລານາຍພົນວັງປາວຖືກຍຶດ ທັງສານ ຫຼື ທັງເຈົ້າໜ້າທີ່ຍຶດ ອັນນັ້ນ ຊັບສິນໄດ້ຢູ່ເຊັນໂປ ລັດມິນນີໂຊຕາຫັ້ນ ຈຶ່ງຮູ້ຈັກວ່າມີເງິນຫາຍສາບສູນໄປ ໄດ້ບໍ່ເຂົ້າຄັງບໍ່ຫຍັງຫັ້ນ ມີ 3-4 ແສນບໍ່ 5 ແສນບໍ່. ບາດນີ້ເງິນນີ້ມາແຕ່ໃສນີ້? ເວລາເຂົາເຊັກຕາມຂ່າວໃນອິນເຕີເນັດໄດ໋ ຂ້າພະເຈົ້າເກັບໄວ້ເບິດແລ້ວ ຫຼັກຖານອັນນີ້. ສຸດທ້າຍຈຶ່ງຮູ້ຈັກວ່າ ລູກຊາຍນາຍພົນວັງປາວແມ່ນຈ່າວາງ ເປັນນາຍຄັງ ເປັນຜູ້ກວດກາການຄັງ ແລ້ວກະລີເຢຍ ລີວາງ ລີວາງ ລີເຢຍ ລີວາງ ລີວາງ ເປັນວາງລີ ລີວາງຫັ້ນແຫຼະ ເປັນນາຍຄັງ. ກະພາໃຫ້ທັງເຈົ້າໜ້າທີ່ທາງການເຂົານີ້ມີຄວາມຕ້ອງຕິ ກວດກາເລື່ອງນີ້ ກະຖືວ່າຜິດການໃຊ້ຈ່າຍທາງກົດໝາຍ. ດັ່ງນັ້ນ ເລື່ອງທີ່ເຮົາຈະເຮັດຕໍ່ໄປນີ້ ກະບໍ່ຢາກໃຫ້ຊ້ຳຮອຍເກົ່າ ບໍ່ໄດ້ໝາຍຄວາມວ່າເຮົາຈະບໍ່ເຊື່ອຖືກັນ. ເຮົາສົນໃຈຢູ່ ຢາກຈະໃຫ້ເຮັດໃຫ້ດີ. ການທີ່ສົ່ງເງິນໂຮມກັນນັ້ນ ເປັນກ້ອນດຽວກັນ ມັນກໍດີແລ້ວ ໄດ້ຫຼາຍເທົ່າໃດຍິ່ງດີ ແຕ່ວ່າເອົາໄປເຮັດວຽກໃຫ້ມັນຖືກຕ້ອງເດ້ ແລ້ວເພື່ອຕັດສິນຜົນປະໂຫຍດໃຫ້ເປັນເອກະພາບນຳກັນທຸກຄົນເດ້ ທຸກຝ່າຍ. ໂດຍ ອັນນີ້ເປັນກະແສຂ່າວມັນອອກມາຈາກອອນລາຍເນາະ ທາງອິນເຕີເນັດ ທີ່ຂ້ານ້ອຍກໍໄດ້ຕິດຕາມບໍ່ໃກ້ໆຊິດ ຟັງເພິ່ນເວົ້າກັນ ກໍຈຶ່ງມີຄຳຖາມຢາກໃຫ້ມາຖາມນະ ພະນະທ່ານມີຄວາມຄິດຈັ່ງໃດ? ເຊີນມາແລ້ວ.